ປອກກ້ວຍ DIY DIY ໃຫຍ່ກວ່າປອກກ້ວຍ. ມື້ນີ້ເຜິ້ງຊິພາມາເຮັດແນວຫ້ອຍເຄື່ອງປະດັບ. ອຸປະກອນມີຫຍັງແດ່ ໄປເບິ່ງກັນເລີຍ. ອຸປະກອນມີ ລິບບິນ, ແນວຫ້ອຍເຄື່ອງ, ມີດຕັດ, ກິບດຳ.ແລ້ວແລ້ວ ແນວຫ້ອຍເຄື່ອງປະດັບຂອງພວກເຮົາ ງ່າຍໆ ໃຜກໍສາມາດເຮັດໄດ້. ຖ້າໃຜສົນໃຈຢາກມາເບິ່ງເຄື່ອງປະດິດຂອງພວກເຮົາ ຫຼື ຢາກມານັ່ງເຮັດ DIY ນຳພວກເຮົາ ເຊີນໄດ້ທີ່ຮ້ານດັກແດ້ ຮ່ອມ 4 ບ້ານໂພນສີນວນ. ຢ່າລືມກົດໄລ ກົດ Subscribe ຄລິບນີ້ຫຼາຍໆເດີ້. ບາຍບາຍ.